ຈັກເທື່ອເວີຍ. ທຳມະດາມັນພໍຮອດແລ້ວເດ້ສ່ຳນີ້. ພາດົນຕານມາບາຍ ດົນຕານມາຕິດໃຈແຮງ ດົນຕານວ່າຕ້ອງແວະໃຫ້ໄດ້ເດີ ເຫັນບໍ່? ເພິ່ນກ່ອນມາກິນຮ້ານນີ້. ເອົ້າ ຊິໄປວຽກຕໍ່ກ່ອນ ຊິອອກໄປວຽກຕໍ່. ມາພິລຶກ ຄົນສະບາຍດີຕອນສວຍເນາະ. ມື້ນີ້ນີ້ເຮົາກະກຽມຊິເດີນທາງຂຶ້ນໄປວຽງ. ຄັນຂີ່ລົດອັນນ່າ ນາວາລາໄປກະຊິໄວ້ໃຈຢູ່ວ່າຊິຮອດໄວ. ຂີ່ລົດອັນນີ້ບໍ່ຢາກປານໃດເວີຍ. ມື້ນີ້ໄປນີ້ກະ 12 ໂມງລະທຸກຄົນ ອອກຈາກຄອນວັດໄປ ຢ້ານໄປຮອດພຸ້ນນີ້ ໂອ້ຍ ຢ້ານ 3 ໂມງເຄິ່ງມັນບໍ່ຈັກ. ຢຽບໂລດ ຢຽບໂລດເນາະ. ຈັກນີ້ບໍ່ມີບັນຫາແມ່ນບໍ່? ຢຽບໄດ້ສະບາຍແມ່ນບໍ່? ຄັນບໍ່ມີບັນຫາລະຢຽບໄດ້ສະບາຍນີ້ກະໄຄແດ່. ແຕ່ລະເທື່ອຫັ້ນ ເບົາບໍ່ນີ້? ແຕ່ ແມ່ນລົດເບົາ. ແຕ່ລະເທື່ອຫັ້ນ ໄອ້ບໍ່ກ້າຢຽບ ຍ້ອນວ່າຢ້ານມັນຊິເພ. ໂອ້ ບໍ່ຄຶດໂລດນີ້ນະ. ໄອ້ຂີ່ລົດ 5 ຊົ່ວໂມງພຸ້ນນະ ໄອ້ຂີ່ໄປນະ. ຄັນມັນໄດ້ໂດນທົນລະທົນກໍລະນີ້ ຄັນບໍ່ ໂອ້ ມັນບໍ່ທົນລະແລ້ວວັບແມ່ນບໍ່? ທີ່ຈິງລົດອັນນີ້ນີ້ ເວລາຊິຕົກຂຸມນະ ຢຽບເບກແຮງເຕັ້ນແຮງກໍ ສະບັດເນາະ. ເວລາເຮົາຮອດນີ້ລະ ເຮົາເລັ່ງໜ້ອຍໜຶ່ງຊີ້ນະ ເລັ່ງໜ້ອຍໜຶ່ງຄືວ່າເອົາໄຄ. ມັນໄປເລີຍ ມັນຊ່ວງຍາວເລີຍ. ນີ້ເຂົາຈັກ ເຫັນບໍ່ ແມ່ນຊ່ວງຍາວ ນີ້ໄປ ເຫັນບໍ່? ຄັນເຮົາເລັ່ງໄປເລີຍນີ້ ບໍ່ແຮງປານໃດ. ຄັນເຮົາເບກນີ້ ປະຕິໂທ ສັກ ຮວດຈຸແບບນັ້ນແຫຼະ ຄັກ ຢຽບມີແຕ່ບໍ່ຮ້ອນເລີຍນະ ປ່ອຍມັນໄປ. ແຕ່ວ່າລົດອັນນີ້ນີ້ສູງກວ່າລົດອັນນີ້. ຄັນຊິວ່າຂຶ້ນນີ້ຕ້ອງໄດ້ຈັບຮາວຂຶ້ນນຳພຸ້ນນະ ເພາະວ່າມັນສູງ. ໄປທຸກຄົນ ມື້ນີ້ເຮົາມີວຽກນະທຸກຄົນເນາະ ໄປທີ່ວຽງຈັນ. ມື້ນີ້ຕົ້ນຕານກໍໄປນຳ ມີນາກໍໄປນຳ. ປາໂທ້ ຊ້ອນສາມ ແມ່ນອຸຄຳວ່າຊິມາຊ້ອນສີ່ວ່າຊັ້ນ ຊ້ອນສີ່ເລີຍຍັດເລີຍ ແໜ້ນເຕີະເລີຍ. ເລື່ອງຍັງຄາຍວະ. ສະບຽງໄດ້ຫຼາຍ ສະບຽງ. ກໍຄືຕອນໄປຫຼວງພະບາງແລ້ວ. ເຮັດຈັ່ງໃດ? ໄປຫຼວງພະບາງ. ໄປຈັ່ງໃດ? ໄປນຳໃຜ? ສະບຽງເຕັມເດ້ຕອນໄປນະ. ກິນບໍ່ຢູ່ປາກ ຢາກກິນນີ້ເອົາໂລດ ເອົາໂລດ ໄອ້ເຕີຍກໍໄດ້ ເອົາໂລດ ເອົາໂລດ ເອົາ ໂລດ ເອົາໂລດນະ. ມັນກັບແຮງທຸກຢ່າງເລີຍ ກະເປົາກໍແຮງ ນ້ຳກໍແຮງ ຂະໜົມກໍແຮງ. ຕອນນີ້ເດີນທາງໄປຢູ່ທຸກຄົນ ກະໄປຍັງຊິໄດ້ໄປວຽກຕໍ່ອີກເນາະທຸກຄົນ. ມື້ນີ້ມື້ອື່ນນີ້ວຽກຫຼາຍ. ຄັນໄປຮອດປຸບນີ້ ໄອ້ນີ້ມາຮອດໄວນີ້ກະ ເຮົາກະວ່າໃກ້ຊິຮອດ ເຮົາກະໂທຫາລາວເລີຍ ໃຫ້ລາວມາຮັບ ເພາະວ່າເຮົາລົດຮຸ່ນໃດ ໄປໃສກະບໍ່ສະດວກດອກ. ໄອ້ນີ້ເອົາລົດພໍ່ຈ້ອຍມາຮັບ. ພໍ່ກັນຢູ່ຫັ້ນເລີຍ. ຢູ່ໃສ? ພໍ່ໄປວຽກທີ່ບ່ອນ ພໍ່ຈ້ອຍໄປວຽກ. ໂອ້ ອັນນີ້ບາງອັນນີ້ຕ້ອງແປງລົດເລີຍນະ ແປງ. ອ້າຍອາຊີຢູ່ນີ້ ອ້າຍອາຊີ ລູກປ້າດາວ. ໄປ ຕອນນີ້ຮອດຂົວນ້ຳຄຸຍລະ ດຽວເຮົາຄ່ອຍໆຈ້ວງໄປເນາະ. ໂອ້ ລົດນ້ຳແຕກ ທໍ່ນ້ຳ ໄວ້ຕົວລັກເອົາມາແຍ່ງ. ໂອ້ ໄດ້ອອກໄປຊິດເບັດແລ້ວ ເຮັດຕຳມື້ຄືນນີ້. ໂອ້ ຕານໄອ້ຊິວ່າເດີ ບັດມານະ ເຮົາເອົາເບັດໄປປັກບ່ອນອັນນັ້ນນະ ບ່ອນອັນນ່າ ຫ້ວຍທີ່ເຮົາຊິຂ້າມໄປນາໄອ້ລິບຫັ້ນນະ. ມື້ຄືວານນີ້ໄປສົ່ງຫົວອາຫານ ປາດ ປາຄໍ່ບັກຫຼາຍ. ຫ້ວຍຫຼາຍຢູ່ແລ້ວ. ມັນຄືຄຸ້ນກັບຄົນນີ້ແຫຼະ ໄອ້ໄປກະເອົາຄ່ຳເນາະ ໄປ ມັນມືດແລ້ວຫັ້ນນະ. ບໍ່ໄດ້ລິບລ້ຽງໄວ້ຕິ? ໄອ້ຄິດວ່າຂອງອັນພໍ່ອຳມາລາ ໄອ້ໄປຖາມລາວ ລາວບໍ່ໄດ້ລ້ຽງປາປີນີ້ ໄອ້ວ່າໜ້າຈະເປັນປາທຳມະຊາດອອກບໍ່ ໄອ້ວ່າ. ຄັນເຮົາເອົາເບັດໄປຫ້າງ ໄອ້ວ່າໄດ້ແນ່ນອນ ປາຕົວໃຫຍ່ເດ້. ແຖມມັນບໍ່ໄດ້ມີແຕ່ໂຕດຽວ ໄອ້ເຫັນຢູ່ຫັ້ນກໍສອງສາມໂຕລະ ທີ່ໄອ້ບໍ່ເຫັນນີ້ ບໍ່ຮູ້ວ່າຊິເຫຼືອມີຈັກໂຕ. ເອົາໜ້າໄປຍິງເອົາບໍ່? ເອົາໜ້າໄປຍິງໄດ້ເດ້ວ່າ ຄ່ອຍໆຈອບມັນລະໄປຍິງຫັ້ນນະ. ໄອ້ຂີ່ລົດ ໄງກໍໄອ້ຂີ່ລົດໄປ ມັນກະເໜັງໜ້ອຍດຽວໜຶ່ງ. ນັບແລ້ວ ທຸກຄົນເນາະ ຊິຄ່ອຍໆຈ້ວງໄປເລີຍ ອັນນີ້ ໄປ ມັນບໍ່ຮອດຈັກເທື່ອເວີຍ ທຳມະດາມັນພໍຮອດແລ້ວເດ້ສ່ຳນີ້ ພໍຮອດໜ້າທາງລະ. ແຕ່ກໍຮູ້ສຶກວ່າຫົນທາງເຂົາເຈົ້ານີ້ຂະຫຍາຍຮອດສ່ຳນີ້ລະ ຄືວ່າມິດຈ້ອຍຫວາ. ດົນແລ້ວຫວາຂະຫຍາຍ? ໂອ້ ຕັ້ງແຕ່ໄອ້ມາສຸດກ່ອນພຸ້ນນະ ພຸ້ນນະ ມີການຂໍທາງໝູ່ອີກ ທັງໆທີ່ເປັນທາງໝູ່ແທ້ໆ. ພະເວດຂະໜາດເວີຍ ນິໄສ ບໍ່ແມ່ນພະເວດສັນດອນເດ້ນີ້ ພະເວດສັນດານກໍໄດ້ນີ້. ເນາະ ລົດເຂົາກໍໃຫຍ່ເນາະ ຢ່າຊະ ແຕ່ທີ່ຈິງອະນະ ແຕ່ທີ່ຈິງຢູ່ໃນໃບຂັບຂີ່ກໍມີຢູ່ກໍຂໍ້ນີ້ ແຕ່ມັນກໍບໍ່ສົມຄວນ ລົດຕົວເອງມີລົດຕັນທາງໜ້າ ແບບວ່າຄັນວ່າມາອັນນີ້ນະ ຖ້າໄດ້ມີຫຍັງ ຕ້ອງໃຫ້ລົດທາງຂ້ອຍຂຶ້ນມາກ່ອນ. ໄອເລີຍເຫັນຄວັນ. ສະພາບມື້ນີ້ສະບາຍຂະໜາດນີ້ ອັນເວົ້າແຫຼະ ອູ່ມັນຈົ່ມຢາກໄປຢູ່ຂ້າງຫຼັງ ສະບາຍຢ່າງນີ້ນີ້ເອງ. ຫ້ອງແຄບສະບາຍ. ຄົນມົ້ງມັນເຂົ້າມານະນີ້ ເຂົ້າມາເປັນຄອບຄົວ ມີໃຫຍ່ເນາະ ມັນຍັງຢູ່ໄດ້ເນາະ. ນັ່ງຫຼັງ ນັ່ງໃນນະເບິດ. ເພາະວ່ານັ່ງຫຼັງກໍມາເລີຍ. ຕົວທີ່ນັ່ງຫຼັງຫວາ? ເອີ ນັ່ງໂລດແຫຼະ. ໂອ້ ຮອດອີ່ຫຼີຫວາ. ໂອ້ ລົດຂີ່ລົດນີ້ກໍໄວຢູ່ເດີ ດຽວນີ້ມັນບໍ່ມີເຄື່ອງເນາະ. ອອກມາ 12 ໂມງເລີຍ. ຄັນວ່າທຽບວ່າອັນນ່າ ອອກມາຈາກຄອນວັດແລ້ວແມ່ນ 12 ໂມງເຊົ້າ. ໂອ້ຍ ແຕ່ກໍສ່ວນຊິຮອດໜ້າທາງກໍຮອດຄືເກົ່າຕານ. ຖືວ່າໄວແລ້ວ ມັນກໍເຮັດ ເອີ ແຕ່ກໍຖືວ່າໄວຢູ່. ຢາກຮອດໄວເດ້ ຟ້າວໄປວຽກມື້ນີ້. ແຕ່ເທື່ອອ້າຍມາ ຕອນອ້າຍມາກັບອູ່ນະ ອ້າຍບໍ່ໄດ້ຂີ່ໄວປານນີ້ກໍ ອ້າຍຮູ້ສຶກວ່າຢ້ານລົດຊິເພຫັ້ນນະ ຂີ່ລົດອັນນີ້. ແຕ່ມັນກໍຮູ້ສຶກວ່າ ຫຼັງຈາກຂີ່ມາແລ້ວ ມັນກໍບໍ່ເຄີຍມີບັນຫາຫຍັງ ກໍເລີຍວ່າ ຢຽບຈັກບາດບໍ່ຮູ້ຊີ້ນະ. 2 ຊົ່ວໂມງ ອ້າຍຂີ່ແຕ່ເທື່ອນະ. ຫຼາຍຄົນມີບັນຫາເນາະ. ມານຳຊ່າງເນາະ ເປັນຫຍັງດອກເນາະ. ຄັນໄດ້ມີລະຊໍ່ໆ ຈັ່ງໃດ ເດ້ ຂໍລະແມ່ ຢາກໄດ້ຢາງຕິດລົດນະ. ປານນັ້ນຊິໄປແກ່ເອົາມາແຕ່ວຽງພຸ້ນນະ ຢາງຕິດລົດກໍໄດ້. ໂອ້ ແທ້ຫວາ ຂັບລົດກ່ອນ. ຮອດທາງດີບໍ່ຄັກໆລະ ບໍ່ກັນດົນລະ ເຫັນມີນ້ຳຕາມື່ນຄໍລໍຢູ່ ທາງດີ. ມາຕອນທາງບໍ່ຮູ້ຄຸຄັກ ຄັນຫຼັບບັກອີ່ຫຼີ. ສະຕື່ນຕອນຄືນ ເຕີກກໍນອນຕໍ່ເອີຍ ຫຼັບຢູ່ອະມີນາ. ແນ່ ໂທລະສັບໄປ ນີ້ຕານ ຄັນເຂົາຂາຍສວນຢາງນີ້ໃຫ້ 500 ລ້ານເອົາບໍ່? ບໍ່ເອົາເລີຍຕົວະ. ໂອ້ຍ ບໍ່ຕ້ອງຄິດເລີຍຢູ່ນີ້ນະ. ໄປຊື້ເນາະ ໄປຊື້ກໍບໍ່ຈັກຊິຂາຍບໍ່ຂາຍ. ຢາງລະລ້ານຍັງບໍ່ໄດ້ນະ 500 ລ້ານ ຕົ້ນຢາງນ້ອຍ. ແມ່ນຫວາ? ໝົດປານນັ້ນພຸ້ນນະ. ຊື້ຕົ້ນຢາງລ້ານນ້ອຍຍັງບໍ່ໄດ້ນະ 500 ລ້ານ. ຖ້າໝົດປານນັ້ນກໍເຮັດເອົາບໍ່ເນາະ? ເຮັດເອົາກໍເປັນວ່າຊັ້ນ. ເຮັດແບບ ເຮັດເອົາ ເຮັດຕາຂຽວເອົາເອງນະ. ເປັນເດ້ ຕິດເນາະ ໄປຕິດໄປຫຍັງ. ໃຊ່ ຄືຊິເສຍສະຫຼະເຮັດເອົາ ຄັນວ່າໄດ້ຊື້ດິນ ບໍ່ລ່ອນດອກ. ແຕ່ວ່າອັນນະ ສົມມຸດເຮົາຢອດອັນນະ ຢອດເມັດມາຫັ້ນນະ ຂຸມໜຶ່ງ 2 ເມັດ 2 ເມັດ 2 ເມັດຫັ້ນນະ ແລ້ວເຮັດເປັນແລ້ວໄວ້ເລີຍນະ ຄັນມັນພຽງຫັ້ນນະ ແລ້ວມັນໃຫຍ່ໜ້ອຍໜຶ່ງ ແລ້ວເອົາຕາຂຽວໄປແປະໃສ່ ແລ້ວກໍຟັນຕົ້ນໜຶ່ງຖິ້ມ ກໍຈົບຕົວະ. ໂອເຄບໍ່ຕົວະ? ໂດຍທີ່ແບບວ່າບໍ່ຕ້ອງປູກເບົ້າເລີຍ. ໃຫຍ່. ຮະ? ໜາໃຫຍ່ບໍ່? ມາຄຸຍຊັ້ນ. ສົມມຸດເຮົາເຮັດຊັ້ນໝົດບໍ່ໄດ້ ໜາໃຫຍ່. ກໍຍັງວ່າແຫຼະ ເປັນຫຍັງຄືຊິເຮັດບໍ່ໄດ້ວະ? ໄດ້ ໄດ້ ແຕ່ມັນໜາໃຫຍ່. ເອົ້າ ມັນຄືໜາໃຫຍ່ ມັນເກີດຍ້ອນຫຍັງ? ເອົ້າ ຍັງໝາຕົວໜຶ່ງຮາກມັນກຳລັງຊິຂະຫຍາຍເນາະ. ເອີ ເຮົາໄປຕັດນີ້ເອົາ ຄືເຮົາຕັດນີ້ ເຮົາຕັດແລ້ວຕິດຕາກ່ອນ ພວກມັນຊິໃຫຍ່ຂຶ້ນມາບັດນີ້ເອົາ. ບໍ່ ເຮົາຕິດຕາ ຕິດຕາຈົນຕົວຕາໃຫ້ມັນຂຶ້ນກ່ອນ ແລ້ວຈຶ່ງຕັດທາງເທິງຫັ້ນນະ. ເອີ ແຕ່ວ່າມັນຊ້າ ຄືເຮົາເອົາຕາມັນຂຶ້ນກ່ອນ. ເອົາອອກມາກໍ ເຮົາກໍຕັດຮາກມັນຖິ້ມຄືເກົ່າແມ່ນຫວາ? ເຈັບ ເຮົາໄດ້ເອົາມາລ້ຽງ ຄືເຮົາ ພວກເຮົາເອົາເສື້ອເບົາໄວ້ ພວກຂະຫຍາຍ ຂະຫຍາຍ ພວກເຮົາກຽມ ຮາກມັນກຽມຂະຫຍາຍ ກຽມໃຫຍ່. ແຕ່ວ່າ ອຸ້ຍ ບໍ່ເຫັນເນາະ. ເອີ ລາວຄິດວ່າຄັນເຮົາບໍ່ໄປກວນຮາກມັນ ມັນແຮ່ງຊິຂະຫຍາຍໄວ. ຕ່າງ ຕ່າງ ຕ່າງປູກມັນຂະຫຍາຍໄວໂພດ. ບາຍຢູ່ຫວາ? ບາຍກໍ ໂອ້ ດຽວນີ້ຈະຂາຍເປັນສ່ວນໃຫຍ່ ຄືໄຖເດີ ເຮັດໃນລະຄືໄຖໄດ້ຫວາ? ຄືໄຖ ຄິດຮອດຢູ່ໄທໄປເລີຍ. ຄິດຮອດຫວາ? ຄິດຮອດຢູ່ໄທ ແຕ່ພາສປອດບໍ່ເຄີຍມີແມ່ນບໍ່? ບໍ່ເຄີຍມີພາສປອດເປັນຂອງຕົວເອງ ແຕ່ໄດ້ໄປແມ່ນບໍ່? ບັດປະຈຳຕົວກໍຫາກໍມີຫວ່າງໜຶ່ງນະ. ຕົ້ນຕານ ຕົ້ນຕານໄປເປັນຄົນເຖື່ອນຢູ່ໄທ. ປະສົບການ ໂອ້ ປະສົບການລົ້ນຫຼາ. ດີແລ້ວເບິດ ມີແຕ່ ຂີ່ໄມ້ໄຜ່ລອຍຂ້າມນ້ຳຂອງມາ. ຄືບໍ່ຂີ່ກົງເບງຂ້າມບໍ? ຍອມຕົກໄກ. ຈັກຫາສາວຕາໄຜເດ້. ຂີ່ກົງເບງໄປນຳໂຕໂນ່ເດ້. ຍອມ ເອົາກໍລອຍຂ້າມໄດ້ ໄດ້ຄືກັນ ກໍເປັນໄດ້. ເອົາແທ້ລະ. ຕຳຫຼວດກໍຂີ່. ຢ່າຖ້າເອົາຜູ້ເໜືອມານຳກໍໄດ້ນະ ຖ້າເອົາຄົນມາລອຍນຳກໍໄດ້ນະ. ເອົາ ຈັກໜ້ອຍເພິ່ນກໍບໍລິຈາກກໍ ບໍລິຈາກຫຼາຍກໍ ໂອ້ ດຽວແວະອັນນ່າ ໃຫ້ຕົ້ນຕານບາຍບາດໜຶ່ງກ່ອນ ຮອດໝ່ອງບາຍລະ. ໂອເຄ. ແລ້ວກໍ 2 ໂມງແລ້ວ ປານນັ້ນຕັດໄອ້ນີ້ 2 ໂມງ. ມີນາເຄີຍກິນບໍ່ ກ໋ວຍຕຽວເຮືອວ່າຊັ້ນນະ? ເອີ ເຄີຍກິນຢູ່ໄທ. ຢູ່ໄທຈົນບໍ່ຮູ້ຊິຢູ່ຈັ່ງໃດແລ້ວແມ່ນບໍ່? ຈົນນ້ອຍຈົນໃຫຍ່ຈົນບໍ່ເບື່ອ. ຖາມວ່າເຄີຍກິນກ໋ວຍຕຽວເຮືອບໍ່ຊິວະ? ໂດຍ. ເຄີຍກິນແຕ່ກ໋ວຍຕຽວເຮືອ. ໂດຍ. ເຄີຍກິນແຕ່ເຝີເຮືອ. ໂດຍ ໂດຍເຈົ້າ. ໄປ ລົງ ລົງ ລົງ. ຫຶ? ເສື້ອລາຍນະ. ແປກຈັ່ງໃດ ມັນກໍປົກກະຕິຂອງມັນ. ໂຕຫັ້ນແປກນະ ບໍ່ເຫັນລອງເຮັດເທື່ອ. ບາຍກ່ອນ. ຕົ້ນຕານມາບາຍ ຕົ້ນຕານມາຕິດໃຈແຮງ ຕົ້ນຕານວ່າຕ້ອງແວະໃຫ້ໄດ້ເດີ ເນາະ. ຊຸດກ່ອນມາກິນຮ້ານນີ້ ກາຍເປັນຮ້ານປະຈຳເລີຍ ຕົ້ນຕານ. ນີ້ແຫຼະ ຄືວ່າແຫຼະ ກິນແລ້ວອີ່ມດີ ຫຼາຍດີ. ອາກາດກໍໜາວໆ ຮູ້ສຶກວ່າຊິເປັນຫວັດແນວໃດກໍ ອາບແດດຫວາ? ແທ້ກໍຮູ້ສຶກຊິເປັນຫວັດນີ້ ສອງມື້ມານີ້ອາກາດມັນໜາວໂພດ. ຄັນຢູ່ຄືເຂົາເຈົ້າຢູ່ຝຣັ່ງນີ້ ປະຕິໂທ ໜາວຕະຫຼອດ ຕິດລົບອີກ ບັນໄລເລີຍ. ດຽວກິນເຂົ້າກ່ອນນະ ບາຍແລ້ວ ແລ້ວກໍອອກໄປລະ. ເວລາໜ້ອຍເນາະ. ໄປນີ້ຕ້ອງໄປຫາໄອ້ນີ້ຢູ່ຊັງກ້ຽງຫັ້ນກໍ ໄປນີ້ບໍ່ແວະເຮືອນ ໂອ້ຍ ແວະໜ້ອຍໜຶ່ງ ແວະເອົາອັນນັ້ນໃຫ້ແມ່ ແລ້ວກໍອອກໄປເລີຍ ເອົາໝູປ່າເອົາຫຍັງອອກໄວ້ເຮືອນ. ໄປກ່ອນກໍໄດ້. ຫຶ? ຊິຄ່ຳແລ້ວ ຊິຫາຍອມມາ. ສ່ວນບາງທີໝູມັນຊິເໝັນກໍໄດ້ນະ. ດຽວກິນເຂົ້າແລ້ວຟ້າວອອກໄປ ນັດໄອ້ນີ້ໄວ້ລະ ໄອ້ນີ້ຢູ່ລາໆ ດຽວນີ້ໄອ້ນີ້ວ່າງ. ເຫັນປະ? ພາໄປເຮັດຊະແລ້ວແຫຼະ. ໂອ້ ຢູ່ເຮືອນໄດ້ວ່າມີບັກຫຼາຍໆ ຢູ່ເຮືອນໄດ້ວ່ານະ. ເປີດຫ້ອງປາຕີ້ບາຍໂລດນະ. ລອງຕູ້ລຳໂພງໃໝ່ເຮົາດິ. ກິນເຂົ້າອີ່ມແລ້ວທຸກຄົນເອີຍ. ຕອນນີ້ນີ້ 2 ໂມງ 13 ນາທີ ສ່ວນຊິໄດ້ອອກໄປ. ທຸກວັນຈັກນອນຕິມີນາ? ບໍ່ ສະຫຼັບກັນລະ. ມີນາໄດ້ນອນລະເພິ່ນວ່ານີ້ ນອນພັດນອນທາງບໍ່ລຸກຄຸກຄັກກັນ. ທາງດີລະໃຫ້ຜົວນອນເນາະ. ຮັກຜົວເດ້ ຮັກຜົວ. ທາງບໍ່ລຸກຄຸກຄັກກະເມຍນອນກະໄດ້ແມ່ນບໍ່ ສະຫຼະກັນ. ຈັກນອນ ແຕ່ວ່ານອນບໍ່ໄດ້ທາງລຸງນາ. ສະບາຍຢູ່ເດ້ລະເນາະ ນອນຫັ້ນກະໄດ້. ຄັກເນາະ ເຮົາແກັດຕົວນັ້ນປູຈະດີເນາະ. ແກັດປູອີກວ່າ. ເຮົາແກັດປູເພື່ອຢ້ານຜົມເປື້ອນນີ້. ແມ່ນແທ້ກໍ ເພາະວ່າມັນມີຢາ ມັນມີນ້ຳມັນນະ. ເຮົາແກັດອັນນັ້ນປູຄັກນີ້. ຢ້ານແຕ່ບໍ່ເຊື່ອເນາະ. ດຽວເດີນທາງຕໍ່ທຸກຄົນ ຕອນນີ້ນີ້ກະກຳລັງເດີນໜ້າໄປນະຄອນຫຼວງວຽງຈັນ. ກິນເຂົ້າອີ່ມແທ້ອີ່ມວ່າ ແວະກິນເຂົ້າຮ້ານເອື້ອຍນ້ອຍນານະທຸກຄົນ ແຕ່ວ່າບໍ່ໄດ້ຖ່າຍທຸກຄົນເບິ່ງ ເພາະວ່າຄາເນາະ ຄາຫຼາຍແນວ ປານລົມປານນັກທຸລະກິດພຸ້ນແຫຼະ ສາຍເຂົ້າບໍ່ຢຸດຢ່ອນ. ຄັນທາງດີແລ້ວນີ້ຮອດວຽງເລີຍນີ້ ປະຕິໂທ. ແຕ່ວ່າເຂົາເຈົ້າກຳລັງຂະຫຍາຍກໍ ເຂົາເຈົ້າເຮັດຕໍ່ແລ້ວດຽວນີ້ ບໍ່ຮູ້ວ່າໄປຮອດໃສແລ້ວ. ຂີ່ລົດນັ້ນມັນນິ້ມເນາະ. ຄັນຈະເປັນອັນນີ້ຮອດວຽງລະ ປະຕິໂທ ຄັກໆແຫຼະ. ແຈ່ມ ສຽງຈັກ. ສັ້ນ ແຕ່ວ່າເຂົາເຈົ້າກຽມຂະຫຍາຍທາງຕັ້ງແຕ່ຊຸດລະຄອນມາກະ ຕອນນີ້ກະກຽມໆຄືເກົ່າເນາະ ຍັງບໍ່ທັນໄດ້ຂະຫຍາຍແທ້ເທື່ອ ແຕ່ກະທາງມັນຄຸກຄັກກະບໍ່ໜ້າຈະຫຼາຍປານໃດ. ແຕ່ຂ້ອຍນີ້ໄມ່ເຈື່ອຍ. ສີ່ເທື່ອແລ້ວເນາະ. ຂ້ອຍນີ້ໄມ່ແຮງເດ້ງໃສ່ຢູ່. ເອົາດີໆເດ້ຕານເດ້. ໃກ້ໄດ້ອົດໄດ້ໃຈຢູ່ເດ້ດຽວນີ້ນະ. ຄັນເວົ້າເທື່ອໜຶ່ງສອງເທື່ອແລ້ວເຮົາຢາກມຶນແລ້ວນະ ຄັນເວົ້າແລ້ວຜິດ. ອົດດ້ວຍໃຈ ອົດດ້ວຍໃຈຢູ່ຫວາ. ແຕ່ກະໄຄ ທາງມັນບໍ່ເປັນຂຸມເຮັງ ເຖິງມັນຊິມາລຸກຂຸມຄັກ ແຕ່ມັນກະບໍ່ໄດ້ເປັນຂຸມເຮັງປານໃດ. ຄືມາກ່ອນນີ້ແຫຼະ ມັນຮອດໄວ ຍ້ອນວ່າຂຸມມັນບໍ່ໄດ້ຫຼາຍ. ຄັນທາງຊື່ໆຫຍັງໄປນີ້ ບໍ່ໄດ້ເບກປານໃດນີ້ລະແມ່ນ ໂອ້ຍ ຮອດບັກໄວໆ ທຸກຄົນເອີຍ. ສ່ວນຢ່າງອັນນີ້ນະ ຄັກສຸດນີ້ເນາະ ອັນນະ ຂີ່ຊາເລັງເລາະເລີຍ. ຄັນຊິວ່າແຖວນີ້ນີ້ກະປູກຢາງໄດ້ເນາະ ແຕ່ບໍ່ຮູ້ມັນຊິອອກດີສ່ຳຢູ່ພຸ້ນບໍ່? ໜ້າຈະບໍ່ສ່ຳພຸ້ນ. ຮະ? ໜ້າຈະບໍ່ສ່ຳຢູ່ບ້ານຫັ້ນ ເນາະ. ມັນເຢັນຕະຫຼອດ. ຢູ່ປາກຊັນກະເປັນຕາເຮັດກໍຢູ່ປາກຊັນກະໄດ້ ຄັນມີດິນຈັກ 2 ເຮັກຕາ 3 ເຮັກຕານະ. ປາກຊັນນີ້ລາຄາຢາງແພງເດ້. ປູກຊິຄ້ານເອົາລົງລຸ່ມເນາະ. ເຂົ້າຫ້ອງນ້ຳກ່ອນຫວາ. ມາຮອດແລ້ວເອີຍ. ເອົ້າ ຊິໄປວຽກຕໍ່ກ່ອນ ຊິອອກໄປວຽກຕໍ່. ພິລຶກນະ ສວນຜັກດຽວນີ້ເນາະ. ເອົານີ້ມາສົ່ງ. ສັດປ່າ ເຫັດກັບໜໍ່ໄມ້. ບໍ່ຢອກ ເຫັດກັບຊີ້ນໝູປ່າ. ອັນນີ້ເຫັດ ທາງລຸ່ມຊີ້ນໝູປ່າ. ເຫັດຂອນ ເຫັດຂອນນີ້ ເຫັດອີ່ພໍ່ໄດ້ກິນລະຕິ? ເຫັດບົດນະ. ເຫັດພໍ່ໄດ້ກິນ ບໍ່ແມ່ນໄດ້ກິນສາມເທື່ອລະຫວາ? ເຮັດຊິເຂົ້າຫ້ອງນ້ຳແລ້ວກະຊິໄປຕໍ່ລະທຸກຄົນ. ວຽກບັກຫຼາຍ ໂອ້ໂຫ ມົວ ມາເອົາເບ້ຍຜັກອັນນີ້ ເອົາບໍ່ຕານ? ຜັກສະຫຼັດອັນນະ ອອສເຕຣເລຍ. ແກງຊຸມດຽວ ທີ່ວ່າ ຊຸມດຽວແກງອີ່ມເລີຍເນາະ. ທີ່ວ່າຕົ້ນໃຫຍ່ໆເດ້ ອ້າຍຊິເອົາໄປໃສ່ອັນນະ ໃສ່ອັນຕົວເຮັດກະຖາງອັນດອກໄມ້ຫັ້ນນະ ນ້ອຍໆຫັ້ນນະ. ຈົນຮອດຍາມຮ້ອນບໍ່ຈຶ່ງຄືດອກ ໂອເຄເນາະ ເອົາເມືອແມ່ ກູຊິເປັນດອກໃຫຍ່. ບັດອັນນັ້ນກໍຊິມາເອົາ ແຕ່ບໍ່ຮູ້ມັນຊິໃຫຍ່ຄືເກົ່າບໍ່. ໃຫຍ່. ມັນຮອບສອງເດ້. ກະອັນນ່າ ອີ່ພໍ່ກໍເອົານຳອາລວຍຊິເດ້ ອາລວຍ ອາສວຍ ອາລວຍ ເອົາມາແຕ່ຫົງສາພຸ້ນ ຫົງສາພຸ້ນນະ ອາລວຍປູກເອົາຢູ່ ພໍ່ເອົາມາຕື່ມ ໃສ່ອີ່ພໍ່ເອົາໄວ້ຕື່ມນີ້ນະ. ຕົ້ນນີ້ຍັງບໍ່ໄດ້ຫວ່ານເທື່ອ ແກ່ນຜັກອີ່ຕູ່ນີ້ພໍ່ໝົດຄຸນລະ ເພິ່ນມາຫວ່ານລະໝົດຄຸນລະ. ຂອງພໍ່ກໍໝົດ ແກ່ນໝົດ ຕາຍໝົດ ນີ້ຍັງໄດ້ຊິນີ້ ເພິ່ນໄປຫວ່ານບໍ່ອອກ. ໄປ ດຽວໄປວຽກແປັບໜຶ່ງກ່ອນ. ເບຍໜ້ອຍແມ່ງລຸກມາກິນໝົດລະເດີ. ເສຍດາຍບໍ່ມີພື້ນທີ່ເນາະ. ໄປ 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 ເສຍເວລາ. ອຶບ ຍັງ ຍັງ ມານອນອີກຢູ່. ເອົາ ຄືເຖິງເກົ່າອະ ໂອ້ ກໍໄດ້ວ່າຊິຮອດ ອັນນ່າ ຄ່າຊີ້ນໝູປ່າ 2 ໂລເດີ. ບໍ່ຢອກ ບໍ່ໄດ້ຍິນຊ້ຳ. ກໍເກ່ເລີຍນະ. ໄປ ໂທລະສັບ ໄປວຽກທຸກຄົນເນາະ. ນັ່ງເໜືອ ອັນນ່າ ພໍດີອ້າຍໂອຊິຂາຍດິນເນາະທຸກຄົນ. ອັນຕະລາຍເນາະ ຖ່າຍຄລິບນີ້ເນາະ. ຕັ້ງແຕ່ນັ້ນລະ ຕັ້ງແຕ່ເມື່ອກີ້ລະ. ເກືອບລະ ເກືອບລະ. ຕຳກໍແມ່ນໄດ້ຄອນເທັນເລີຍກ່ອນ ຕຳອີກ ຕຳດ້ວຍ. ຄອນເທັນອັນນັ້ນກໍບໍ່ຢາກໄດ້ ເອົາ ຢ່າເລີຍຊະ. ປ້າ ຄັນເຂົາເຈົ້າຍັບເສົາໄຟຟ້າໂຕນີ້ໃຫ້ນີ້ ເປັນບຸນວາສະໜາແຫຼະກ່ອນນີ້. ເວົ້າບໍ່ໄດ້ ທີ່ລູກຕານເກີດໃຫ້ ລູກຕານບວດໃຫ້ ໃຫຍ່ໃຫ້. ໂອ້ ຄືວ່າຄືເຂົາເຈົ້າຊິເຮັດກຳແພງໃໝ່ເນາະ. ເຮັດກຳແພງຢູ່ ແຕ່ວ່າເຂົາເຈົ້າໜ້າຈະໃຫ້ຍັບ. ບໍ່ຍັບດອກ ບໍ່ຍັບດອກ ຍັບເສົາ ເສົາເຂົາ. ໂອ້ ຍັບເສົາອີກຍາກເດີ ຍັບເສົາອີກ ເບິ່ງ ແມ່ນ ມື້ເພິ່ນຊິຍອມຍັບດິນໃຫ້ດອກ ເພາະວ່າສະຖານທີ່ແຄບເນາະ ເສຍບ່ອຍເກີນ. ກໍແມ່ນຢູ່ ແຕ່ວ່າມຸມເຂົາເຈົ້າເຮັດມຸມໂຄ້ງກໍ ເຫັນບໍ່ ເຂົາເຈົ້າເຮັດມຸມໂຄ້ງແນວນີ້ໃຫ້ນະ ແຕ່ກໍຖືວ່າເຂົາເຈົ້າສະຫຼະໃຫ້ເດ້ ຄັນເຂົາເຈົ້າເຮັດກຳແພງເປັນມຸມໂຄ້ງນະ ກໍຖືວ່າຍັງສະຫຼະໃຫ້ຢູ່. ຟ້າແຮມລັດເອົາເສົາໄຟທາງນອກ. ແຕ່ເຂົາເຈົ້າກໍບໍ່ເຖິງກັນວ່າຊິເສຍໃຫ້ຫຼາຍຫິ່ງປານນັ້ນຫັ້ນນະ ແມ່ນອ້າຍກໍຊິເຮັດມຸມໂຄ້ງໃຫ້ຄືກັນ. ເດ້ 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 ທີ່ລາກໄອ້ມຸມໂຄ້ງຄືໂຕນີ້ນີ້ນະ. ມັນຕ້ອງເຮັດນະ ຄັນບໍ່ເຮັດບໍ່ໄດ້ນະ ທຳມະດານະ. ພໍໄອ້ໂຕຍັງດີກວ່າ. ໂອ້ ຄັນໄປແປງ ແປງເປັນໄດ້ຢູ່ ເພາະວ່າຊຸດກ່ອນນີ້ມັນເລັ່ງກະລຶກກະລຶກກະລຶກຫັ້ນນະ ກໍບໍ່ຮູ້ກັນວ່າມັນເປັນຫຍັງ. ໂຕຄັນສີແດງນີ້ຫັ້ນດີ ແຕ່ວ່າລົດບໍ່ແຮງສ່ຳຄັນນີ້ກໍ ເວັບ 125 ສອງຄັນ ມີຄັນແດງກັບຄັນຟ້າ. ບອກວ່າຈະໄດ້ 5 ລ້ານ ຊິເອົາ 5 ລ້ານລະໄວ້ຫັ້ນ ປັ່ນເອົາຂີ່ຊິ ປັ່ນອີກ ລົດຈັກເຕັມເຮືອນລະ. ບໍ່ ຈະໄປແຕ່ງຂີ່ເອົາໄວ້ລົດສະໜາມເນາະ. ແຕ່ງຫຍັງ ອ້າຍຊີນະ ເອົາໄປເຮັດຊາເລັງຢູ່ນີ້. ເຮັດກັບລົດຄັນແດງເອົາຫັ້ນເດ້ ຄັນແດງໃສ? ສີຟ້າ ເວັບ 100 ຮະ? ເວັບ 100 ມັນໄດ້ກ້າບໍ່ລະ? ເວັບ 100 ບໍ່ຄືດີນະ ຊິເອົາເວັບໄອ້ຕາຍຫັ້ນນະ. ໃຜມັນຢາກເຮັດຊາເລັງນ້ອຍໆ ຊິເອົາໄວ້ມາກ້າຂີ່. ນີ້ຫາຈັກຫຼາຍແລ້ວນີ້ ອັນນີ້ເດ້. ວ່າແວະຊັກກ່ອນບໍ່ຊັ້ນ? ເນາະ ຕຽມໂຕຈັກວັນ ຕຽມໂຕຈຶ່ງກັບບໍ? ພໍດີເປົ່າເລີຍ ມັນສີຢູ່ພຸ້ນ ອອກຊົ່ວເລີຍ. ເອີ ເນາະ ໄປກັບໄປເຮັດໂຕະຂາຍເອົາເນາະ ຕັນເນາະ. ໄດ້ຢູ່ເຕັມຫຼັງ. ເທົ່າໃດໜຶ່ງ? 5-6 ລ້ານ. ໂອ້ 5-6 ລ້ານໜຶ່ງ ເຮັດເລີຍລະບໍ່ຊັ້ນນະ? ຍັງບໍ່ເສຍຖ້ຽວ ມື້ອື່ນເຮັດຊະເນາະ ຊັ້ນເນາະ. ໃຈຂຶ້ນແລ້ວ ມື້ອື່ນບໍ່ໄດ້ເມືອ. ເອີ ບໍ່ເມືອກໍຈອດກ່ອນ ອ້າຍກໍຊິເຮັດຄືກັນ. ແມ່ນ ແກຊິຂັບເຮັດມີດຟັນເລີຍ. ສັກຫຼາຍນະ ໃສ່ເດ້ ຕົວອັນ ຊື້ຂອງໄທຫັ້ນນະ. ມີຄົນເຮັດບໍ່ວະເນາະ ເຮັດອັນນະ ໄລ່ກັບແກ້ໄຕຄາຕີນເນາະ ເຮັດຕີນຢຽບກັບແກ້ໄຕຂ້າງຫຼັງນີ້. ຕ້ອງໄປເບິ່ງອັນນີ້ ເສື້ອສັງຄາຈັ່ງຊີ້ແມ່ ຂາຍໃຫ້ດີ. ອັນໃດ? ເອົາໄດຢຽບຂ້າງຫຼັງນະ. ມາ ລົດຮຸນໄດນີ້ເຮົາກໍດີຊິບໍ່ແຕ່ງບໍ? ແຕ່ງແທ້ ແມັກຮຸນໄດນີ້ບໍ່ແພງເດີ ແມັກເຮັດ 100 ນະ ບໍ່ແພງເດ້. 20 ປາຍລ້ານບໍ? ໃສ່ອັນນັ້ນບໍ? ໃສ່ຕົວຢຽບທາງທ້າຍໄທເທບໍ? ເມົາ ເມົາ ເມົາແລ້ວປຶດຫົວຟາດຫັ້ນແຫຼະ ເມົາ ເມົາຢຽບແລ້ວປຶດຫົວຟາດ ຈົບ. ມັນກໍໝື່ນຊະເນາະ. ເອີ ຕົວນີ້ກໍບໍ່ແຮງ ເກົ່າກໍດີຕາຍແລ້ວເດ້ ເບິ່ງເຂົາເຈົ້າເຮັດ ອັນນີ້ເຮັດແທ້ເຮັດວ່າກໍ ກໍບໍ່ໜີໄປໃສເລີຍ. ເດັກນ້ອຍຫຼາຍຕິ. ສົງໄສເຂົາຢູ່ແລ້ວເຂົາມີລາຍໄດ້ຫັ້ນແຫຼະ ເຂົາຈຶ່ງຢູ່ເນາະ. ນີ້ຕີດອກຢູ່ນີ້ຊື່ລະວ່າຕັນ ນີ້ ແຕ່ວ່າຊ່ວງນີ້ນີ້ບໍ່ຮູ້ວ່າເຂົາປິດບໍ່ ເພາະວ່າມີຊ່ວງຊີເກມເນາະນີ້ ເພາະວ່າຢູ່ໃກ້ມະຫາໄລເລີຍເນາະ. ຊ່ວງນີ້ເປັນອັນນ່າ ມັນເປັນລົດອັນນ່າ ມັນເປັນອັນນັ້ນນະທຸກຄົນ ມັນເປັນງານອັນນ່າ ງານກິລານະ. ປີກາຍນີ້ຊຽງຂວາງເປັນເຈົ້າພາບເນາະ ປີນີ້ນະຄອນຫຼວງວຽງຈັນເປັນເຈົ້າພາບ ປີໜ້າບໍ່ຮູ້ວ່າແມ່ນອັນນ່າທາງໃດ. ອັນນ່າ ຊ່ວງນີ້ນີ້ນະທຸກຄົນ ຊ່ວງນີ້ເຂົາ ບໍ່ແມ່ນປີກາຍ ຈັກປີແລ້ວວະ? ໂອ້ ຫຼາຍປີກໍມີເທື່ອໜຶ່ງແຫຼະ 2 ປີຕິ 4-5 ປີ. ແຕ່ວ່າຫຼາຍ ເວົ້າໄປ ແທ້ ບໍ່ຮອດ 4-5 ປີ ເພາະວ່າອ້າຍໄປຢູ່ລອງຊານກໍບໍ່ໄດ້ດົນປານນັ້ນ. ປະມານ 2 ປີທີ່ແລ້ວນີ້ແຫຼະ 2 ປີທີ່ແລ້ວນີ້ແຫຼະ ປີອ້າຍໄປອັນນັ້ນນະ ປີອ້າຍໄປຊຽງຂວາງແລ້ວບອກວ່າໜາວນະ. ມາແຕ່ສະຕິກເກີຕົວນີ້ແມ່ນຄັກ ເຫັນບໍ່? ລົດຄັນນີ້ນະ ດູ ດຽວນີ້ກໍດີ ສວຍ ຍົວະຕົວເບິ່ງບາຍທ້າຍລົດຄັນນີ້ ບາຍແລ້ວ ຜູ້ຍັນບາຍປະກັນ ມີແຕ່ຊິເທື່ອບໍ່ບາຍເທື່ອເນາະ. ເລ່ນເຕະບານເຕະຫຍັງຄົບເຊັດເລີຍ. ໄດ້ ຢາກເຕະບານກໍໄດ້ຂີ່ເດ້ ຂີ່ເຕະບານແລ້ວ ໄດ້ເມຍໄປເຕະຮອດບານ. ເຕະຫຍັງແທນ? ເຕະເມຍ. ຄິດວ່າຊິເຕະຕໍ່. ເຮີ້ຍ ຮ້ານຜ້າ. ຮະ? ຮ້ານຜ້າຫຍັງ? ຄິດວ່າຊິຫາຜູ້ສາວຊະເນາະ. ຈີນຂີ້ຮ້າຍ ຍ່າງໄກ ມາເອົາໄປໃຫ້ເຂົາ. ງາມແທ້ ເບິ່ງຂ້າງຫຼັງແລ້ວນະ ເບິ່ງຈາກຂ້າງຫຼັງລະ ງາມບໍ່? ເດ້ ບໍ່ງາມສູ້ເມຍດອກເນາະ. ນີ້ ຂະໜາດນີ້ເຂົາບອກວ່າພີ່ລະ ເອີ ອີອັນນີ້ຢູ່ສັດດີໃສ່ຕົ້ນຕານ. ເອີ ຄົນງາມຊັ້ນນະ. ເບິ່ງເສົາອັນນີ້ຊິຕົວະ. ເອີ ມີໄສ້ ໂອ້ ລົດຄືອັນຕະລາຍແທ້. ດຽວໄປຫັ້ນກ່ອນ. ບໍ່ ທາງນີ້ ບໍ່ລືມ ຢູ່ຟາກນັ້ນຕົວະນະ. ນັ້ນລະ. ຫຼາຍແນວຢູ່ທຸກຄົນ ຕ້ອງເລັ່ງ ມື້ນີ້ຕອນ 3-4 ໂມງເຮົາໄປຮອດພຸ້ນ ຢ້ານ 4 ໂມງເຄິ່ງ ໄປເຮັດກັບແກັບໆໜ້ອຍໜຶ່ງກໍທັນຢູ່ດອກ. ໄປຮອດພຸ້ນມາ ກັບເລີຍ ຄ່ຳຄ່ອຍມາ ກໍໄດ້ໃສ່ ໄປທຸກຄົນ. ອັນນີ້ກະເປັນດິນຂອງອ້າຍອູເລີຍນະທຸກຄົນເນາະ. ກະບໍ່ຮູ້ວ່າມີຄົນຊິຢາກໄດ້ບໍ່ ດິນຢູ່ບ້ານອັນນ່າ ໂນນຂີ້ເຫຼັກເນາະ. ເມືອງຫຍັງວະອັນນີ້? ຮະ? ເມືອງໄຊເສດຖາຫວາ? ເມືອງຫຍັງ? ບ້ານໂນນຂີ້ເຫຼັກແຖວສະໜາມບິນນີ້ນະ. ອັນນີ້ນີ້ແມັດກາເລລະ 2000 ເພາະວ່າທາງໜ້ານີ້ນະ ເຂົາເຈົ້າຂາຍແມັດ 2200 ກໍທຸກຄົນ ແມ່ນໃຜທີ່ຢາກໄດ້ເນາະ ໂຕຍຟ້າວມາກໍຟ້າວມານີ້ແຫຼະ. ກະວ່າຊິມາຫຍັງຕານ? ບິນໂດນ. ກະວ່າຊິມາບິນໂດນ ແຕ່ບໍ່ຄຳນຶງເຖິງຫຍັງ ບໍ່ຄຳນຶງເຖິງວ່າແຖວນີ້ນີ້ມີສະໜາມບິນ ເຮລິຄອບເຕີ. ມັນໃກ້ສະໜາມບິນ ໃກ້ແທ້ໃກ້ວ່າທຸກຄົນ ມັນໃກ້ຈົນແບບວ່າ ໃກ້ສະໜາມບິນວັດໄຕນີ້ນະທຸກຄົນ ມັນໃກ້ສະໜາມບິນຈົນໂດນບິນບໍ່ໄດ້ ໂດນບິນຂຶ້ນບໍ່ໄດ້ ກໍເລີຍວ່າມາຖ່າຍຮູບເອົາເນາະທຸກຄົນ. ແມ່ນໃຜສົນໃຈແດ່ ແມັດກາເລລະ 2000 ບາດ ເນື້ອທີ່ເທົ່າໃດ ບໍ່ໄດ້ຖາມອ້າຍນີເທື່ອເນາະ. ແມ່ນໃຜທີ່ສົນໃຈກະທັກເອົາເລີຍເນາະທຸກຄົນ. ກະໃກ້ໆທາງໃຫຍ່ເນາະ ອອກໄປນີ້ໜ້ອຍດຽວ ອອກໄປປະມານ 100 ແມັດນີ້ແຫຼະ ກະຮອດລະດິນນີ້. ຖືວ່າໂອເຄຢູ່ ໃຜສົນໃຈກະທັກຫາໂຕຍໄດ້ເລີຍເດີ ທາງເຟສບຸກກະໄດ້ເນາະ ທາງໃດກະໄດ້ເນາະທຸກຄົນ. ອັນນີ້ນີ້ ແມ່ນ ຜູ້ໃດຊິປຸກເຮືອນປຸກຊານນີ້ຖືວ່າໂອເຄເລີຍນີ້ນະ. ດຽວພາທຸກຄົນໄປເບິ່ງເນາະ ມີປູກຫຍັງກະງາມ ເບິ່ງເຂົາເຈົ້າປູກຫົວສີໄຄໄວ້ໃຫ້ລະ. ມາຊື້ນີ້ບໍ່ຕ້ອງໄດ້ປູກຜັກເລີຍ ເຫັນບໍ່ ມີຜັກໃຫ້ກິນພ້ອມ. ອັນນະ ມີຫຍັງກໍຄົນຂ້າງບ້ານໃຈດີ ເພິ່ນວ່ານີ້ ມີມາຮອດ ມີຕົ້ມໄກ່ໃຫ້ກິນພ້ອມ ເພິ່ນວ່າ. ດຽວຊິໄປທວງນຳລາວກ່ອນ ພໍດີລາວວ່າ ອັນນະ ຄັນມາວັນເສົາວັນອາທິດຖືກລະແມ່ນຊິຕົ້ມໄກ່ໃຫ້ກິນພ້ອມ ເພິ່ນວ່າ. ດຽວຊິໄດ້ທວງເບິ່ງ. ຮະ? ເອົ້າ ບໍ່ເສົາກໍຊິເປັນຫຍັງເນາະ. ວັນຈັນວັນອັງຄານກໍຢ່ານະ ແຄ່ໃຈເຮົາຄິດວ່າວັນເສົາມັນກໍກິນໄດ້ລະ. ໃຈເຮົາຄິດວ່າເປັນວັນເສົາກໍໂອເຄແລ້ວນະ ບໍ່ຕ້ອງຫຍັງຫຼາຍນະ. ມາປາກໄກ່ ຊິກິນຕົ້ມໄກ່ພີ້ຫວາ. ໂອ້ ແທ້. ໂອ້ ຊິກິນຫຍັງ? ຊິກິນພິດຊາ. ເອີ ກິນພິດຊາ. ແມ່ມານຢາກກິນພິດຊາທຸກຄົນເອີຍ. ເອົາແມ ເອົາໄປປູກແມ. ເອີ ຢານາງແທ້ກໍ. ໂອ້ ພີ້ອີກ ເນີ້ຍ ມັນຄືອອກຫຼາຍແທ້ວະເນາະ. ເອີ ແມ່ນໃຜມາຊື້ດິນແຖມຢານາງພ້ອມ ບໍ່ໄກຫຼາຍ. ແມ່ນໃຜຢາກໄດ້ ນີ້ໆ ແຖມຜັກພາພ້ອມຕັນ ຜັກພາ ຜັກພາ ເອົາໄໝ? ລອງກິນແລ້ວເປັນດີ. ຮະ? ເອົາໄປຍອງທີ່ແກງເນາະ. ເອີ ແຖມອັນນ່າ ແຖມຫຍັງເກາະ ຫົວສີໄຄ ແຖມຕົ້ນກ້ວຍ ແຖມມັນຕົ້ນ ແຖມຕົ້ນໝາກມີ້ ແຖມກັນຊາ ຂີ້ໝາສອງກອງ ແຖມຂີ້ໝາສອງກອງ. ອຸດສ່າມາແຕ່ໄກນະທຸກຄົນເນາະ. ອັນນີ້ຢູ່ບ້ານໂນນຂີ້ເຫຼັກເດີທຸກຄົນເດີ. ຄັນຜູ້ໃດຢາກຮູ້ຈຸດ ຢາກຮູ້ສະຖານທີ່ ແມັດກາເລລະ 2000 ບາດເນາະ. ຕົກເປັນເງິນດອນລາຖືກເທົ່າໃດວະ ມີນາ? ລອງຄິດໄລ່ເບິ່ງດູ ເອົາ 2000 ຄູນ ເອີຍ ຫານ 33 ຈັກດອນລາ? ຮະ? 2000 ຫານ 33 60 60 ດອນລາແມ່ນບໍ່? ອັນນີ້ຄືແມັດກາເລລະ 60 ດອນລາເນາະ ຢູ່ແຖວໆສະໜາມບິນເລີຍ ຢູ່ໃກ້ສະໜາມບິນເລີຍ. ນີ້ ບໍ່ເຊື່ອນີ້ ເອົາໂດຣນມາບິນແລ້ວ ແຕ່ບິນບໍ່ໄດ້ຕອນນີ້ນີ້ນະ. ຕິດບັນຫາຄືໃກ້ສະໜາມບິນ ໂດຣນບິນຂຶ້ນບໍ່ຂຶ້ນ. ຂີ່ລົດມາແທ້ມາວ່າ ຟ້າວແທ້ຟ້າວວ່າ ສຸດທ້າຍ ໂອ້ໂຫຍ ເກມເນາະ. ແມ່ນໃຜສົນໃຈທັກມາໄດ້ເດີທຸກຄົນເດີ. ໂຕຍມາຕັ້ງໃຈມາຖ່າຍຄລິບເບິ່ງດິນໃຫ້ອ້າຍນີ້ແດ່ແຫຼະເນາະ. ເປັນໃດ ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ. ບາຍບາຍທຸກຄົນເນາະ. ແມ່ນໃຜສົນໃຈກະຊື້ໄດ້ເລີຍເນາະ. ແຕ່ວ່າຄັນເປັນ FC ໂຕໂຍຍ ອາດຈະມີລາຄາພິເສດໃຫ້ເນາະ. ໄວ້ເຈີກັນຄລິບໜ້າທຸກຄົນ. ຂີ່ລົດມາໄກໆ ດຽວຊິກັບພາມີນາໄປຝາກທ້ອງໄປຫຍັງເອົາເຄື່ອງລະ. ປິດຄລິບເນາະ ເວລາຍັງບໍ່ພໍເທື່ອ ຖ່າຍຕໍ່ອີກໜ້ອຍໜຶ່ງ. ໄປລະພາໄປມີນາສະຫົວ ຮະ? ແລ້ວກໍແວະຊື້ຜ້າເຊັດໂຕອີກເດີ. ສະຫົວ? ສະຢູ່ເຮືອນກໍແລ້ວຕົວະ. ເອີ ແລ້ວກໍຊື້ຜ້າເຊັດໂຕ ແລ້ວກໍຊື້ພິດຊາໃຫ້ມີນາແດ່. ພິດຊານຳ. ນັ້ນນະ ຊື້ໄປກິນຢູ່ເຮືອນນະ ກິນຢູ່ຮ້ານຕິ. ກິນຢູ່ຮ້ານກໍໄດ້. ເອີ ເສຍຕານຕິລ້ຽງ ມື້ນີ້ແມວເກົ້າຊີວິດຕິລ້ຽງ. ລ້ຽງກໍ ກິນຢູ່ 11 12 ຫວາ. ຖາດເທົ່າໃດຕົວະ? ໃຫ້ເດົາ ໃຫ້ເດົາ. ເອີ ປະມານນັ້ນແຫຼະ. ສະບາຍເນາະ. ພໍດີ. ແຕ່ອີ່ຕົນເນາະ 3-4 ແສນພຸ້ນກໍຖາດໃຫຍ່ນະ. ບໍ່ມີເງິນກິນຕິບໍ? ຄັນວ່າໄປ ເງິນໃນບັນຊີມີແຕ່ 4 ແສນ ກິນແລ້ວກໍໝົດເອ. ຄັນໄປກິນອັນນ່າ ມີຫຍັງກໍ ຊີ້ນດາດ ອັນນ່າ ຕົ້ນໄຮຄຳແທ້ ໄດ້ຫຼາຍສຸດຢູ່. ອັນນີ້ມີເງິນແຕ່ 4 ແສນ. ແມ່ນຫວາ? ຊື້ຊີ້ນດາດກໍໝົດເອ. ແມ່ນຫວາ? ຊ່ວງນີ້ມັນຈົນເດ້. ເອີ ກໍເບີກນຳມີນາກ່ອນເອ. ບໍ່ເຄີຍໄດ້ງົບເທົ່ານັ້ນ. ພໍຂະໜາດເດ້ ບໍ່ມີເງິນຕິດບັນຊີ. ວ່າມາວຽງຈັນໄດ້ເງິນ 4 ແສນ. ເອີ ໂທເນາະ ເຈົ້າເຮັດໂຕໜ້າລົມໜ້າຕາຍ ຂີ້ຍຸກຂີ້ຢາງ ໄວ້ຫຼັບໄວ້ນອນ. ໄດ້ເງິນ 4 ແສນ. ບໍ່ໄດ້ຢາກດອກ ຜູ້ນີ້ພີ້ນະຢາກນະ. ເອີ ປົກກະຕິເຮົາບໍ່ໄດ້ຢາກກິນຫຍັງແພງ. ເອີ ແມ່ນຢູ່ເນາະ. ບັດນີ້ເຈີກັນຄລິບໜ້າແທ້ໆລະບັດນີ້. ນີ້ແຖມຕົ້ນມະເຂືອໃຫຍ່ພ້ອມ ແຖມຕົ້ນໄຜ່ພ້ອມ ເພາະວ່າດິນນີ້ ຕັ້ງແຕ່ຫຼັກເສົາໄຟຟ້ານັ້ນຈົນມາຈຳ ມາຫາຫຼັກເສົາໄຟຟ້ານີ້ ແລ້ວກໍຈຳກຳແພງພຸ້ນກໍທຸກຄົນ ຫຼາຍຢູ່ເນາະ. ໃຜຢາກໄດ້ເລືອກຊື້ເອົາເລີຍ ໂຄດແຈ່ມດິນ ມີຮົ້ວໃຫ້ພ້ອມ ມີໄຟຟ້າ ນ້ຳປະປາຄົບເດີ.